ປະຫວັດທາດຫຼວງ. ທາດຫຼວງວຽງຈັນຕັ້ງຢູ່ສົ້ນສຸດທາງທິດຕາເວັນອອກຂອງຖະໜົນທາດຫຼວງ, ບ້ານທາດຫຼວງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ເປັນປູຊະນີຍະສະຖານບູຮານອັນເປັນສັນຍະລັກຂອງປະເທດລາວ ແລະ ເປັນມິ່ງຂວັນຂອງປະຊາຊົນລາວຊາວພຸດທັງສອງຟາກຝັ່ງແມ່ນ້ຳຂອງ. ຕາມຕຳນານອຸລັງຄະທາດ, ທາດຫຼວງຖືກສ້າງຂຶ້ນເທື່ອທີໜຶ່ງໃນປີ ພ.ສ. 236 ກ່ອນ ຄ.307 ປີ. ສະໄໝສ້າງເມືອງວຽງຈັນໂດຍພະເຈົ້າຈັນທະບູລີປະສິດທິຈັກ ພ້ອມດ້ວຍພະອໍລະຫັນຫ້າອົງ ທີ່ກັບມາຈາກການສຶກສາທຳມະ ແລະ ໄດ້ນຳເອົາພະບໍລົມມະທາດ ຫຼື ກະດູກຂອງພະພຸດທະເຈົ້າມາຈາກຊົມພູທະວີບ. ການສ້າງອົງທາດຫຼວງເທື່ອແຮກນັ້ນພຽງແຕ່ກໍ່ເປັນອຸມຸງຫີນກວມພະບໍລົມມະທາດເທົ່ານັ້ນ ແລະ ມີຮູບສີ່ຫຼ່ຽມກວ້າງດ້ານລະ 5 ວາ ໜາ 2 ວາ ແລະ ສູງ 4 ວາ 3 ສອກ. ປີ ຄ.ສ. 1566 ພາຍຫຼັງການຍ້າຍນະຄອນຫຼວງຈາກຫຼວງພະບາງລົງມາຕັ້ງຢູ່ວຽງຈັນ ຄ.ສ. 1560 ພະເຈົ້າໄຊຍະເສດຖາທິລາດໄດ້ກໍ່ສ້າງອົງທາດຫຼວງເປັນເທື່ອທີສອງ ແລະ ໄດ້ສ້າງເປັນທາດໃຫຍ່ກວມອຸມຸງຫີນອັນເກົ່າ, ເຊິ່ງມີທາດນ້ອຍ 30 ອົງອ້ອມອົງທາດໃຫຍ່ເປັນບໍລິວານ, ພ້ອມດ້ວຍກົມມະລຽນ ແລະ ຫໍ່ໄວ້ທັງສີ່ທິດ. ໃນທາດນ້ອຍແຕ່ລະອົງນັ້ນ ເພິ່ນໄດ້ເອົາຄຳໜັກ 4 ບາດຫຼໍ່ເປັນທາດນ້ອຍບັນຈຸໄວ້, ເຊິ່ງມີໃບລານທີ່ເຮັດດ້ວຍຄຳຍາວສອກປາຍ ແລະ ຈາລຶກພາສາບາລີດ້ວຍອັກສອນທຳຮອງໄວ້ທຸກອົງ. ເມື່ອກໍ່ສ້າງສຳເລັດ, ເພິ່ນໄດ້ໃສ່ຊື່ອົງທາດວ່າ ພະເຈດີໂລກະຈຸລາມະນີ, ແຕ່ຄົນສ່ວນຫຼາຍມັກເອີ້ນວ່າທາດຫຼວງ, ເຊິ່ງມີຄວາມໝາຍວ່າທາດທີ່ໃຫຍ່. ພາຍຫຼັງສ້າງສຳເລັດລົງໃນປີ ຄ.ສ. 1570 ຍັງບໍ່ທັນໄດ້ສະຫຼອງ, ພະເຈົ້າໄຊຍະເສດຖາທິລາດໄດ້ເດີນທາງລົງໄປເມືອງອັດຕະປືແລ້ວຫາຍສາບສູນໄປໃນປີ ຄ.ສ. 1571. ປີ ຄ.ສ. 1827 ສະໄໝຂອງພະເຈົ້າອະນຸວົງ ວິລະກະສັດ, ນະຄອນຫຼວງວຽງຈັນຖືກກອງທັບສະຫຍາມໄທທຳລາຍລົງຢ່າງຮາບກ້ຽງ, ກຳແພງນະຄອນຖືກມ້າງເພ, ຫໍໂຮງ ແລະ ວັດວາອາຮາມ ນັບເປັນຮ້ອຍວັດຖືກຈູດເຜົາເປັນເຖົ້າຖ່ານ. ອົງທາດຫຼວງທີ່ສະຫງ່າງາມມາແຕ່ບູຮານນະການຈຶ່ງກາຍເປັນທາດຮ້າງຢູ່ກາງປ່າ. ປີ ຄ.ສ. 1876 ໂຈນຫໍ້ໄດ້ມາມ້າງເພອົງທາດນ້ອຍອ້ອມອົງທາດໃຫຍ່ນັ້ນ ເພື່ອຊອກຫາເງິນຄຳ ແລະ ວັດຖຸມີຄ່າທີ່ຝັງຢູ່ໃນອົງທາດ, ຈຶ່ງເຮັດໃຫ້ທາດຫຼວງທີ່ເປ່ເພຢູ່ແລ້ວນັ້ນຍິ່ງເປ່ເພລົງຕື່ມອີກ. ປີ ຄ.ສ. 1900 ເມື່ອຝຣັ່ງໄດ້ເຂົ້າມາປົກຄອງດິນແດນລາວ, ພວກຝຣັ່ງເສດໄດ້ເຮັດການສ້ອມແປງສ່ວນຍອດຂອງອົງທາດ, ແຕ່ມີຮູບຊົງແຕກຕ່າງຈາກຮູບເກົ່າ. ແລະ ໃນເທື່ອນີ້ມີຜູ້ເຖົ້າເລົ່າວ່າຜູ້ສ້ອມແປງໄດ້ເອົາຄຳຈາກຍອດອົງທາດໄປ. ອີກຕໍ່ມາປີ ຄ.ສ. 1929 ລັດຖະບານຝຣັ່ງໄດ້ມີການສ້ອມແປງຄັ້ງໃຫຍ່ຈົນຮອດປີ ຄ.ສ. 1935 ຈຶ່ງສຳເລັດ. ການສ້ອມແປງເທື່ອນີ້ແມ່ນໄດ້ສ້ອມແປງຍອດຂອງທາດ, ສ້ອມແປງກົມມະລຽນ, ຫໍ່ໄວ້ທາງຕາເວັນຕົກ ແລະ ທາດນ້ອຍທີ່ເພພັງໃຫ້ມີຮູບຊົງຄືເກົ່າ. ປີ ຄ.ສ. 1957 ເມື່ອພະລາຊະອານາຈັກລາວໄດ້ຮັບອິດສະຫຼະພາບເປັນເອກະລາດສົມບູນ, ລັດຖະບານລາວພາຍໃຕ້ພະບໍລົມມະລາຊະອຸປະຖຳຂອງພະບາດສົມເດັດພະເຈົ້າມະຫາຊີວິດ ສີສະຫວ່າງວົງ ໄດ້ນຳພາປະຊາຊົນເຮັດບຸນສະເຫຼີມສະຫຼອງອາຍຸພະພຸດທະສາສະໜາຄົບຮອບ 2500 ປີ, ພ.ສ. 2500 ຈຶ່ງໄດ້ເຮັດການຟອກຄຳແຕ່ສ່ວນກາງຂຶ້ນໄປ ແລະ ໄດ້ປັ້ນພະບໍລົມມະຮູບຂອງພະເຈົ້າໄຊຍະເສດຖາທິລາດປະດິດສະຖານໄວ້ທາງດ້ານຕາເວັນຕົກ ຊື່ກັບປະຕູເຂົ້າກົມມະລຽນ ເພື່ອເປັນອະນຸສາວະລີທີ່ພະອົງໄດ້ຊົງສ້າງທາດຫຼວງຂຶ້ນໃຫ້ເປັນທີ່ສັກກາລະບູຊາຕໍ່ມາ. ທາດຫຼວງສູງ 45 ແມັດ, ມີໃບສີມາອ້ອມ 228 ໃບ. ມີບໍລິວານທາດນ້ອຍ 30 ອົງອ້ອມຮອບ, ເອີ້ນວ່າປາລະມີ 30 ທັດ. ຕີນທາດແຕ່ດ້ານຕາເວັນອອກຫາດ້ານຕາເວັນຕົກຍາວ 69 ແມັດ, ແຕ່ດ້ານເໜືອເຖິງດ້ານໃຕ້ຍາວ 68 ແມັດ ແລະ ກົມມະລຽນດ້ານນອກອ້ອມທາດຫຼວງແຕ່ລະດ້ານຍາວ 91.75 ແມັດ.